ບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ພົບກັບຊ່ອງບຸນເພັງອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮັດເມນູພິເສດພີ່ນ້ອງ ບໍ່ໄດ້ກິນດົນໆເນາະ ໝົກປາແດກ ຕ່ອນປາແດກໂຕໃຫຍ່ໆເນາະ. ນີ້ ບໍ່ໄດ້ກິນດົນ ມາກິນກັບໝາກໜອຍພີ່ນ້ອງ ມີຫຼາຍຢ່າງມື້ນີ້ ນີ້ ໜໍ່ຂົມແດ່ ມີອັນນ່າ ອັນນີ້ແມ່ນຫຍັງນີ້ ເອີ້ນວ່າແມ່ນຫຍັງ ມະເຂືອຂົມເນາະ ມະເຂືອຂົມ ກິນກັບອັນນ່າ ໜໍ່ຂ່າ ນີ້ ມີອັນນີ້ພ້ອມ ຜັກ ແປ້ງນົວເນາະ. ມາແຊບໆນຳກັນພີ່ນ້ອງ ຈະເຂົ້າແລ້ວ ແມງວັນເລີ່ມມາແລ້ວພີ່ນ້ອງ ຫອມກິ່ນປາແດກ. ມາ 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 ມະເຂືອຂົມ ຜູ້ມີຕຳຫຼາຍນີ້ເນາະ ກິນເຂົ້າແລງ. ຍອດມັນຕົ້ນ. ມັນຫອມປາແດກ. ໄດ້ໜໍ່ຂ່າມາສອງສາມມັດເນາະ. ກິນກັບແຈ່ວປາແດກນີ້ເຂົ້າກັນດີ. ຂໍໂທດຂໍອະໄພເດີ ຝູງບິນຕ່ຳຫຼາຍ ມັນຫອມປາແດກ. ຕອນໃຫຍ່ໆເນາະ. ບໍ່ໄດ້ກິນດົນໆ ມະເຂືອຂົມ ໄປຕະຫຼາດມື້ນີ້ຈວບ ກໍເລີຍຊື້ມາກັບນີ້. ຢາກແກ່ໜຶ່ງແຫຼະເນາະ. ກິນຄົນດຽວຄືເກົ່າ. ອາກາດຄ່ອຍຄ່ຳຍາມແລງພີ່ນ້ອງ. ໝອກຄວັນກໍຫຼາຍຫຼາຍມື້ນີ້ນະ ຟ້າບົດໝົດມື້ເນາະ. ໃບແປ້ງນົວ ມັນປູກເອງຢູ່ສວນ ພີ່ນ້ອງ ບໍ່ໄດ້ຊື້. ຫວານນົວດີຂະໜາດເນາະ ໃບແປ້ງນົວນະ. ໄປຊື້ມື້ວານນີ້ ຢູ່ງານສະເຫຼີມສະຫຼອງແຂວງບໍ່ແກ້ວເນາະ ບູດຂອງອັນນ່າ ເມືອງປາກທາ ຂາຍປາແດກປາໃຫຍ່ ແຊບໆ ປາແດກປາໄນພີ່ນ້ອງ. ແຜ່ໜຶ່ງເນາະ ເອົາອອກກ່ອນພີ່ນ້ອງ ອີ່ມລະ ຍັງບັງຫຼາຍໂພດ. ໂອ້ຍ ບໍ່ໄດ້ກິນດົນພີ່ນ້ອງ ມາຊີມເບິ່ງມື້ນີ້ແຊບ ແຊບໆເນາະ. ໝົກປາແດກປາໃຫຍ່ ໝົກປາແດກປາໃນ ໄປຊື້ຢູ່ບູດຂອງອັນນ່າ ເມືອງປາກທາ ເຂົາຂາຍວານນີ້ເນາະ ແຊບ ແຊບ. ວິທີເຮັດ ຂັ້ນຕອນເຮັດ ບໍ່ໄດ້ເຮັດສູ່ພີ່ສູ່ນ້ອງເບິ່ງເນາະ ບໍ່ທັນເດ້ ເລີກການມາກະແລງເດ້ເນາະ ຫຍຸ້ງວຽກຫຼາຍຢ່າງ. ແນວໃດກະຢ່າ ກໍຕ້ອງຂໍຂອບອົກຂອບໃຈເນາະ ສຳລັບການຕິດຕາມຮັບຊົມເດີ. ສຳລັບຄລິບນີ້ຂໍຂອບໃຈເນາະ.